ຄືສັກຢາບໍ່? ລາວຢ້ານເຂັມຢາ. ຂ້ອຍບໍ່ຢ້ານເລີຍຂ້ອຍ. ເຈົ້າບໍ່ຢ້ານບໍ່? ເປັນໄດນ້ອງໄຊ? ຜູ້ນັ້ນນະເນາະ. ເບິ່ງກ່ອນ. ນ້ອງລາວ. ບໍ່ເປັນຫຍັງເນາະ. ນ້ອງລາວພຸ້ນ. ຮະ? ອັນຢ້ຽມແບບ ສັກເລີຍ ສັກເລີຍ. ບໍ່ເປັນຫຍັງ ໂອ້ຍ ເຮັດໄດ້ຊິຕາຍ ມີແຕ່ບໍ່ສັກແລ້ວຊິຕາຍນີ້. ຂ້ອຍແບບນີ້ແຫຼະ ບໍ່ສັກຊິຕາຍເລີຍ. ໂອ້ຍ ເຂົາສັກບໍ່ຕາຍ ເຂົາສັກຈັກໜ້ອຍກໍແລ້ວ. ເອົາເນາະພີ່ນ້ອງ ເປີດຄລິບເປີດພາບມາບັດນີ້ກະນີ້ເດີເນາະ ຢູ່ທາງເຮືອນນ້ອງໄຊເພິ່ນພີ່ນ້ອງເອີຍ ຮ້ານຄ້າຮ້ານຂາຍເພິ່ນກະໃກ້ຊິແລ້ວແລ້ວເນາະ. ເຮັດສອງຄົນຜົວເມຍກະໄວຢູ່ເດ້ນີ້ເນາະ ຊິແລ້ວແລ້ວພີ່ນ້ອງເອີຍ. ຈັກໜ້ອຍກະໄດ້ຕັ້ງຮ້ານຂາຍແລ້ວນີ້. ຂາຍຫຍັງເດ້ເນາະ ນ້ອງໄຊເພິ່ນນີ້ພີ່ນ້ອງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ມາໃນຮູບແບບໃໝ່ ນ້ອງໄຊເພິ່ນຈົນບໍ່ຈື່ເນາະພີ່ນ້ອງເອີຍ. ໄດ້ເຂົ້າໄປຫາທາງນ້ອງໄຊເພິ່ນກ່ອນພີ່ນ້ອງເອີຍ. ໂອ້ ເອົາ ສຳບາຍດີເດີເນາະ. ໂດຍ ນ້ອງໄຊບໍ່ຈື່ບໍ່ກີ້ນີ້? ບໍ່ຈື່. ບໍ່ເຄີຍເຫັນມາໃນລຸກນີ້ເນາະ. ຂ້ອຍຈື່ລົດລະເບົາ. ຈື່. ຂ້ອຍຊິບໍ່ຈື່. ຈື່ຈາກຊົງນີ້ແຫຼະ. ຈື່ຈາກຊົງ. ຊົງເສື້ອ. ຈື່ຈາກຊົງເສື້ອ ຈື່ເບິດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເສື້ອແຂນຍາວນີ້ກໍຖືມາຕົວດຽວ ບໍ່ມີເສື້ອແຂນຍາວປ່ຽນຊ້ຳນີ້ ໃສ່ແຕ່ບ້ານນີ້. ເສື້ອແຂນຍາວ. ຫຼາຍຄົນບໍ່ມາ? ມາລຸງໜວດ ລຸງເຮີມ ສາມຄັນ. ລຸງເຮີມບໍ່ໄດ້ຊື້ບໍ່ລົດ? ລຸງເຮີມຍັງບໍ່ທັນໄດ້ຊື້ ເງິນຍັງບໍ່ພໍ. ສາມຄັນລົດບໍ່? ແມ່ນ. ຫຼືລົດຕົວດຽວ? ບໍ່ ມາສາມຄັນ ຄົນລະຄັນ. ໂອ້ ມາສາມຄົນ ຄືລົດຄັນດຽວກໍຕາຍແລ້ວວ່າເນາະ ໄປໄກໆໜຶ່ງ 200-300 ຫຼັກພຸ້ນ. ຄັນມາກໍບໍ່ຖືວ່າໄກເດ້ພີ່ນ້ອງເອີຍ ປະມານ 2 ຊົ່ວໂມງ 2 ຊົ່ວໂມງກໍຮອດ ປະມານນີ້. ຄັນເຮົາບໍ່ໄດ້ຈອດໃສໃດ ຄັນຈອດກະໄກຢູ່ ຈອດໄດ້ເລີຍບໍ່? ອ້າວ ອ້າວ. ພັກຮຽນແລ້ວບໍ່? ພັກແລ້ວ. ພັກແລ້ວ. ໂດຍ. ແລະເອົານ້ຳໃຫ້ລາວ. ໄດ້ແລ້ວ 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 ບໍ່ເປັນຫຍັງ. ກິນເຂົ້າກ່ອນເດີ. ກິນເຂົ້າ ໂອ້ຍ ກິນມາກິນນີ້ໂລດ. ໃສ່ເບິ່ງຫາ ຕົ້ມໜໍ່ໄມ້ຫາ ໄດ້ຫຼາຍບໍ່? ປ້າ ຄັກແທ້ນີ້ເນາະ. ໂອ້ຍເນາະ ມາຕອນຈືດຕອນພົດແລ້ວກໍໄຄຢູ່ ພໍຊິໄດ້ຊິ ອັນນີ້ໂລດ ຫາຊິເມືອ. ນຳແລ້ວລະບໍ່ ເຂົ້າໂຮງເຂົ້າໄຮ່ນະ? ແລ້ວແຫຼະເນາະ. ວ່າບຸນຄົງໄປວຽກບໍ່? ໂດຍ ຕອນແລງເພິ່ນກໍມາ. ເຫັນເພິ່ນແຊັດມາບອກຢູ່ ເພິ່ນວ່າເພິ່ນຊິມາຕອນແລງ ເພິ່ນວ່າ. ໂດຍ. ບໍ່ມາກໍບໍ່ເຫຼືອ ມື້ນີ້ວັນເກີດແມ່ເຮົາເນາະ. ໂອ້ ມື້ນີ້ວັນເກີດບໍ່ມື້ນີ້? ໂອ້ ກິນຫຍັງແດ່ບາດແລງນີ້ເນາະ ວັນເກີດນີ້? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງ. ເຈົ້າມີຫຍັງໃຫ້ແມ່? ມີເຊີໄພຣສ໌ແມ່ຫະ? ບໍ່ມີຫຍັງ. ບໍ່ມີຫຍັງ. ຊື້ແຕ່ເຄ້ກ. ຊື້ແຕ່ເຄ້ກ. ວັນເກີດນ້ອງເຮົາມື້ວັນທີ 5 ຊື້ແຕ່ເຄ້ກ. ເອົ້າ ແມ່ເຮົາກັບນ້ອງເຮົາຖືວ່າເດືອນດຽວກັນ. ເດືອນດຽວກັນ. ເຮົາກັບອີ່ພໍ່ກໍເດືອນດຽວກັນ. ເດືອນດຽວກັນ. ໂດຍ. ບິດແດ່ ບິດແລ້ວບໍ່ ວັນນະ ວັນເກີດເຈົ້ານະ? ໂອ້ ຍັງບໍ່ຮອດເດືອນ 8. ເດືອນ 8 ບໍ່? ເດືອນ 8 ວັນທີ 15. ເດືອນ 8 ວັນທີ 15. ໂດຍ ມີດໃໝ່ນະ ລືມເລີຍ. ຂີ່ລົດມາເມື່ອວານນີ້ ເພຍແຮງມາສະຫຼົບເລີຍ ບໍ່ ນອນເລີຍ. ໄກຂະໜາດວ່າ ເມື່ອຍແລ້ວ ຂີ່ລົດຈັກ ຂີ່ລົດຈັກ ຂະໜາດຂີ່ລົດໃຫຍ່ກໍຍັງເມື່ອຍ. ຄັນເຮົາເຄີຍໄປເຄີຍມາແລ້ວກະຖືວ່າບໍ່ໄກເດ້. ໂດຍ ເພາະວ່າທາງລາວຂຶ້ນມານອນຢູ່ພະລານນີ້ເດ້ ມານອນຢູ່ພະລານແລ້ວກະຂຶ້ນມາຕໍ່. ໂດຍ ມາສາມຄົນ ລຸງເຮີມ ລຸງໜວດ ແລ້ວກະ ໂດຍ ລາວາວ. ມື້ນີ້ວັນເກີດທາງນ້ອງດາວເພິ່ນເນາະ. ໂອ້ Happy Birthday ເດີ ສຸກສັນວັນເກີດເນາະ. ຄັນມີເວລາກະຊິມາອັນນຳຢູ່. ໂດຍ ແຕ່ວ່າຟັງເບິ່ງກ່ອນ ຍັງບໍ່ໃຫ້ຄຳຕອບເດີ. ໂດຍ ບໍ່ກ້າໃຫ້ຄຳຕອບນ້ອງໄຊ ມັນຫຼາຍເທື່ອແລ້ວເນາະ ນ້ອງໄຊເນາະ. ໂດຍ ຈັກໜ້ອຍບັດນ້ອງໄຊຊິຮ້າຍ. ບໍ່ ບໍ່ຮ້າຍດອກ. ບໍ່ຮ້າຍບໍ່? ຍັງບໍ່ແນ່ນອນເທື່ອ. ໂດຍ ຖ້າມາພຸ້ນແຫຼະ. ຖ້າວ່າມັນຄົງມາກ່ອນເນາະ. ໂດຍ ກັບໄປເຮັດວຽກຄືເກົ່າແລ້ວເນາະ. ໂດຍ ແຕ່ວ່າລົດນີ້ກໍຍັງຂາຍຄືເກົ່າບໍ່? ຄັນມີລູກຄ້າຊື້ຂາຍແລ້ວ. ຄັນມີລູກຄ້າກໍໄປເອົາມາຂາຍຄືເກົ່າ. ໂດຍ ບໍ່ມີລູກຄ້າ. ໂດຍ ດີແລ້ວເນາະ ຫາເງິນຫຼາຍທາງພີ່ນ້ອງນະ. ດີແລ້ວບໍ່ມີລູກຄ້າ. ໂອ້ ບໍ່ດີ. ບໍ່ ຫາເງິນຫຼາຍທາງ. ໂດຍ ຫາເງິນຫຼາຍທາງ. ບໍ່ແມ່ນວ່າດີແລ້ວບໍ່ມີລູກຄ້າ ບໍ່ມີລູກຄ້າມັນກໍບໍ່ດີແລ້ວວ່າເນາະ. ດີແລ້ວທີ່ມີ ຫາເງິນຫຼາຍທາງ ຄືລາວບ່າວນີ້ຫາເງິນທາງດຽວນີ້ ໂອ້ຍ ກອບແຫ້ງເຂົ້າແລ້ວດຽວນີ້. ໂດຍ ແນວໃດນະບ່າວ ຊື້ບໍ່ລົດໃຫຍ່ຄືເພິ່ນ? ບໍ່ມີແລ້ວ ຈັກຍາມໃດແຫຼະລາວບ່າວນີ້. ໂອ້ຍ ກໍຢາກໄດ້ຢູ່ ຈັ່ງໃດກໍໄດ້ແຫຼະ. ຫາກບໍ່ມີວາສະໜາ. ງາມອີ່ຫຼີລົດລາວບ່າວນີ້. ງາມກໍເປັນໜີ້ເປັນສິນ. ປາ ເທົ່າໃດນະບ່າວຊື້ນີ້? ຮະ? ເທົ່າໃດນະບ່າວຊື້ນີ້? ຊື້ສົດກະ 77,000. ເງິນເຮົານີ້ນະ. ເງິນເຮົານີ້ກະ ເຈົ້າກະໄລ່ເບິ່ງ ໝື່ນ ມັນ ໝື່ນໜຶ່ງມັນກະ 6 ລ້ານປາຍ 20,000 ກະຕີເລກກົມໆ 20,000 ກະ 12 ລ້ານ ໄອ້ ປະມານ 40,000 ກະ 24 ລ້ານ ປະມານ 50 ປາຍລ້ານ. ປາ ແພງອີ່ຫຼີຊະ. ມັນເປັນຂອງໄທເດ້. ໂດຍ ເວັບໄອ ປີ 2025. ໂດຍ ຄັກເນາະ. ຄັກບໍ່? ໂດຍ ເອີຍ ຄືກັນນັ້ນແຫຼະ. ເຈົ້າບໍ່ມັກດອກແນວນີ້. ກໍມັກແຫຼະ ຄັນເພິ່ນໃຫ້. ມັກແລ້ວເນາະ. ໂອ້ຍ ຂອງຟຣີຊິມັກແຫຼະ ຈົກເງິນຕົວເອງກໍບໍ່ໄດ້ຢາກ. ຂອງຟຣີກໍບໍ່ປານໃດນະ ຂອງຟຣີນີ້ມັກຢູ່ຕິ. ໂດຍ ໂອ້ຍ ມັນຢາກຍາກຢູ່ເດ້ ຂອງຟຣີນີ້ນ້ອງເອີຍ. ລອງບໍ່ ລອງບໍ່ ລອງແລ້ວລອງຂອງໃໝ່ບໍ່? ບໍ່ເປັນຫຍັງ. ຢ້ານວ່າຢາກລອງ. ບໍ່ເປັນຫຍັງ. ລອງຂີ່ເບິ່ງດູ ມັນແຕກຕ່າງກັນຢູ່ບໍ່ກັບລົດເຈົ້າ? ບໍ່ເປັນຫຍັງ. ຈຶ່ງໄວ້ເພລົດນະບ່າວວະ. ບໍ່ເພດອກ ຂີ່ຊື່ໆຊິເພເນາະ. ບໍ່ເປັນຫຍັງ. ຄັນເພລະບ່າວຂີ່ມາແຕ່ບ້ານມັນກໍເພແລ້ວວະ. ມັນບໍ່ເພງ່າຍປານນັ້ນດອກ. ປ້າ ຄັກອີ່ຫຼີເນາະ. ງາມ. ຄັກບໍ່? ຢາກໄດ້ບໍ່? ຢາກໄດ້ແຫຼະຂອງຟຣີ. ຢາກໄດ້ແຫຼະ ບໍ່ມີເງິນ. ບໍ່ແມ່ນຂອງຟຣີຂອງຫຍັງ ຢາກຊື້ຢູ່ ບໍ່ມີເງິນ ຊິເຮັດຈັ່ງໃດ? ຄັນມີເງິນກໍຢາກໄດ້ແຫຼະ. ໂຢ ລະວ່າຄືກັນແຫຼະ ຄັນມີເງິນລະວ່າບໍ່ເອົາດອກລົດແນວນີ້. ບໍ່ ລົດໃຫຍ່ພຸ້ນແຫຼະ. ວ້າຍ ຄັກແຫຼະລົດນີ້ ໃໝ່ເລີຍ. ໂອ້ ຂອງໃໝ່ໂຕນຫ້າງເລີຍບໍ່? ວ້າ ຄັກອີ່ຫຼີເນາະ. ຕາກໍມີ. ຮະ? ຕາກໍມີ. ໂອ້ ລົດບໍ່ມີຕາຊິໄປນຳໄດ້ຫຍັງ? ບໍ່ ກະຕາ. ໂອ້ ກະຕາ. ອັນນີ້ນະ ບໍ່ແມ່ນມາກັບມັນໄດ໋ນີ້ ໂຕມາກັບມັນນະ ສີກແລ້ວ. ອັນເມຍຂັບເຈີມໄອ້ຕົ້ນໝາກ ໄອ້ສົ້ມໂອ ຕຳຕົ້ນໝາກສົ້ມໂອກະຕ່າສີກເດ້ ໂອ້ຍວ່າ ມາກະເຈີມເລີຍເບາະ. ດຽວເອົາກະຕ່າລົດໄຟອີກ ຊື້ໃໝ່. ຊື້ໃສ່ໃໝ່. ໂດຍ ເທົ່າໃດນະບ່າວຊື້ນີ້? ອັນນີ້ບໍ່? ໂດຍ ກະຕ່າມັນນີ້ບໍ່? ໂດຍ ແສນໜຶ່ງ. ອໍ ບໍ່ແພງດອກ. ບໍ່ແພງ. ເຈົ້າຢາກໃສ່ບໍ່? ໃສ່ມັນກໍຕ້ອງໄປເຈາະຮູເຈາະອີ່ຫຍັງມັນອີກ ລົດ ໂດຍ ໄອ້ບຽດນີ້ເນາະ ເພາະວ່າຂ້າງໜ້າມັນບໍ່ ເພິ່ນບໍ່ໄດ້ເຈາະໄດ໋ນີ້ພີ່ນ້ອງ. ລົດມີກະຕ່າກໍມີ ມີ ແຕ່ເຮົາບໍ່ໄດ້ຊື້ລົດມີກະຕ່າ ມັນປຶບ ມັນບໍ່ໄໝ້. ມັນບໍ່ໄໝ້. ໄປເອົາລົດນີ້ໄໝ້ ໄໝ້ຢູ່ ບໍ່ໄດ້ລ້າງມັນ. ລ້າງກໍໄໝ້ຄືກັນແລ້ວນີ້ກະ ແມ່ນເອົາໄປບັນທຸກພື້ນທຸກຫຍັງນີ້ ສີຖະຫຼອກເບິດລະ. ໃໝ່ໆ ນີ້ ໄດ້ໃໝ່ລືມເກົ່າ. ແຕ່ວ່າເອົາຄືກັນລະ ລົດຄັນເກົ່າຈົນບໍ່ໄດ້ຈັບເດ້. ບໍ່ ໄດ້ໃໝ່ແລ້ວກໍລືມເກົ່ານັ້ນແຫຼະ. ບໍ່ໄດ້ລືມ ຄັນເກົ່າກໍໃຫ້ເມຍຂັບ. ກໍ ໃຫ້ເມຍຂັບອອກນາ. ໂດຍ ໂຕໄອ້ມັນໃໝ່ໆແດ່ ເຮົາກໍ ບໍ່ ເຮົາກໍຂັບມາວຽກມາງານ. ເຮົານະ ແບບນີ້ເດ້ ຄັນໄດ້ລົດໃໝ່ແລ້ວ ຖືວ່າລົດນີ້ຊິໃໝ່ປານໃດກໍບໍ່ປານໃດ ກໍຖືໄປໄຮ່ໂລດແຫຼະ. ຖືໄປໄຮ່ເດີ. ໂດຍ ແຕ່ກີ້ມາຄັນນີ້ໃໝ່ເນາະ. ໂດຍ ນີ້ກະເຮົາກໍຈຳເປັນຖືໄປໄຮ່ແຫຼະ ຊິເຮັດຈັ່ງໃດ ບໍ່ມີລົດ. ກໍຖືໄປໄຮ່ ລົດໃໝ່ກໍເສຍດາຍຄືກັນແຫຼະ. ເນາະ ຈຳເປັນເນາະ. ຈຳເປັນ. ເຮັດຈັ່ງໃດ ບໍ່ມີລົດຫຼາຍເນາະ. ຄືກັນແຫຼະລະບ່າວ ກໍຄັນດຽວນີ້ແຫຼະນີ້ ສອງ ບໍ່ ຄັນໜຶ່ງອັນ ໃຫ້ເມຍຂີ່ອອກນາ. ເປັນແນວໃດ? ຄັກແລ້ວ. ມາໃນຮູບແບບໃໝ່ ນ້ອງໃສ່ຈົນຕື່ນພີ່ນ້ອງເອີຍ. ຄັນມາພ້ອມກັນເບິດສາມແຮງຊິຕົກໃຈເດ້ນີ້ເນາະ. ໂດຍ ເພິ່ນມາແຕ່ທາງໃດເດ້ບາດນີ້? ແມ່ຂ້ອຍແຫຼະບໍ່ຈື່ ແຕ່ທຳອິດຂ້ອຍເບິ່ງແວບໆ ຂ້ອຍຄິດວ່າໝູ່ພໍ່ຂ້ອຍ. ຂ້ອຍເກືອບຊິຖາມແຫຼະ ປ້າຈຸແຫຼະ ຂ້ອຍເກືອບຊິຖາມແບບນີ້ແຫຼະ ນອນເວົ້າໝົດ ຂ້ອຍ ເອົ້າ ຂ້ອຍວ່າ ລົດບ່າວລອຍບໍ່ນີ້? ລົດບ່າວລອຍ ຄືມາຊື່ບ່າວລອຍບາດນີ້? ກໍບ່າວລອຍແຫຼະ ເອີ້ນພໍ່ຕູ້ເຈັດປີ ເອີ້ນບ່າວລອຍ. ອໍ ພໍ່ຕູ້ເຈັດປີເອີ້ນບໍ່? ຂ້ອຍວ່າ ໂອ້ຍ ລົດບ່າວລອຍແນ່ນອນນີ້. ໂດຍ ບ່າວລາຍຊາ. ໂດຍ ເພາະວ່າ ໂອ້ຍ ພໍດີວ່າທາງລຸງເຮີມເພິ່ນຊວນຂຶ້ນມາຂຶ້ນເຮືອນໃໝ່ສາວຄຳເພິ່ນມື້ອື່ນ. ອໍ ໂດຍ ໂດຍ ກໍເລີຍພາກັນຂຶ້ນມາ. ໂດຍ ປ້າ ຄັກອີ່ຫຼີ. ຂຶ້ນມາຂຶ້ນເຮືອນໃໝ່ ສະແດງຄວາມຍິນດີນຳສາວຄຳເພິ່ນ ໂດຍ ເນາະ. ກໍເລີຍແວະມາຫາທາງນ້ອງໄຊເພິ່ນ ເປັນຈັ່ງໃດເນາະ? ບໍ່ໄດ້ພໍ້ໜ້າພໍ້ຕາກັນແຕ່ດົນນະ. ໂດຍ ຢູ່ດີມີແຮງຢູ່ ທາງລາວບ່າວເດ້? ກະຢູ່ດີມີແຮງຢູ່ ທາງນ້ອງໄຊກະຢູ່ດີມີແຮງຢູ່ເນາະ. ໂດຍ ເນາະ ຮ້ານຄົງຮ້ານຄ້າກະໃກ້ແລ້ວເນາະ. ໂດຍ ປ້າ ບໍ່ໄດ້ເຫັນໜ້າບ່າວໄລກະດົນເຕີບເນາະ. ດົນບໍ່? ໂດຍ ດົນ. ໃສ ກະດົນຢູ່ແຫຼະ ປະມານເດືອນເນາະ. ໂດຍ ກະດົນ ມາກະບໍ່ ຊ່ວງນີ້ກະບໍ່ຄ່ອຍໄດ້ຂຶ້ນມາ ນ້ອງໄຊເອີຍ. ໂດຍ ໄປເຮືອນນ້ອງພອນຊ່ວງນີ້. ໂດຍ ໃສ ນ້ອງພອນໃສ? ນ້ອງພອນບ້ານເທີມ. ເຈົ້າໄດ້ເບິ່ງຢູ່ບໍ່ຄລິບລະບ່າວພາເພິ່ນໄປຫາໝໍ? ເຮົາເບິ່ງຢູ່ ຈັກຜູ້ໃດຜູ້ໃດ ມັນມີຄົນຫຼາຍຄົນເດ້. ນ້ອງພອນເດ້ ເຂົ້າໄປເບິ່ງເດີ ຄລິບທີ່ລະບ່າວພາເພິ່ນໄປຫາໝໍນະ. ເປັນຫຍັງ? ເອີຍ ເຂົ້າໄປເບິ່ງເອງ. ໃຜຈັກມີບໍ່ໂທລະສັບ ໃຫ້ເຂົ້າໄປເບິ່ງເນາະ. ເອີ ເຂົ້າໄປເບິ່ງດູວ່າອາການເຈົ້າຊິເປັນແນວໃດ ເຈົ້າຊິຢາກຫົວ ຫຼືເຈົ້າຊິອີ່ຫຍັງ. ເອົາ ໃຊ້ໂທລະສັບເຂົ້າໄປເບິ່ງດູ. ເຂົ້າໄດ້ ໄດ້ເຂົ້າໄດ້ຢູ່ບໍ່? ໄດ້ ເປັນຫຍັງ ໄດ້ຢູ່ເນາະ. ເບິ່ງ ຖ້າເບິ່ງອາການນ້ອງໄຊເພິ່ນພີ່ນ້ອງ. ເຮົາຕ້ອງຄົ້ນຫາກ່ອນໄດ໋ ເວົ້າກັນ ພິມຊື່ລະບ່າວໂລດ ບ່າວໄລພາລຸຍ ແລ້ວກໍພໍແຫຼະ. ເອົາ ໄປດູຕໍ່. ເອົ້າ ຄືບໍ່ມີວະ? ນີ້ ບໍ່ອອກ. ເບິ່ງ ເວົ້າໃໝ່ກ່ອນ. ບ່າວໄລພາລຸຍ. ເບິ່ງ ນີ້ ນີ້ ອອກແລ້ວ. ບ່າວໄລຄືບໍ່ໃສ່ປົກໂຕມັນງາມໆ ນີ້? ນີ້ມັນບໍ່ງາມບໍ່? ກະງາມຢູ່ ແຕ່ໃນຮູບກັບຕົວຈິງມັນຕ່າງເລີຍ ບ່າວໄລ. ຕ່າງແນວໃດ? ໃນຮູບ ຕົວຈິງຫຼໍ່ກວ່າ. ບໍ່ ໃຊ່ ຕົວໃດ? ເດືອນ ນີ້ໆໆໆ ນີ້ບໍ່? ນີ້ລາວແມ່ນບໍ່? ແມ່ນ. ປ້າ ຂ້ອຍເບິ່ງຄລິບຕະຫຼອດ. ເຈົ້າເບິ່ງຄລິບເພິ່ນຕະຫຼອດບໍ່? ແຕ່ບໍ່ຮູ້ຊື່ລາວນະ. ນ້ອງພອນ. ໃຫ້ຫຍັງ? ຄືສັກຢາບໍ່? ລາວຢ້ານເຂັມຢາ. ຂ້ອຍບໍ່ຢ້ານເດ້ຂ້ອຍ. ເຈົ້າບໍ່ຢ້ານບໍ່? ເປັນໄດນ້ອງໄຊ? ນ້ອງມັນ ຜູ້ນັ້ນນະນ້ອງ. ຂ້ອຍຄືສັກຕະຫຼອດ ຂ້ອຍບໍ່ໃຫ້. ເບິ່ງອີກກ່ອນ. ບໍ່ ເຈົ້າເລື່ອນໄປແລ້ວ ເຈົ້າເລື່ອນໄປໝ່ອງອັນນັ້ນນະ ມັນຍັງຍາວຢູ່. ໄປໝ່ອງອັນນັ້ນ. ນີ້ສັກຢາໃຫ້. ບໍ່ມີສັນຍານຈ້າ. ມີສັນຍານ. ໂອ້ຍ ໄດ້ແລ້ວ ໄດ້ແລ້ວ ນີ້. ຮອດແລ້ວບໍ່? ຄິດວ່າສາວພອນເວົ້າໄດ້ ໄດ້ເວົ້າແມັກບໍ່? ຕອນຍັງບໍ່ທັນໄດ້ສັກນີ້ເນາະ. ແມ່ນ. ຢາກເບິ່ງຕອນສັກເດ້. ປ້າ ຂ້ອຍກໍສັກຢາຂ້ອຍຕະຫຼອດ ຂ້ອຍບໍ່ໃຫ້. ບໍ່ໃຫ້ບໍ່? ຖ້າຂ້ອຍສັກຢາ ໃຫ້ຢູ່ນີ້ໄດ໋ນີ້. ນະບ່າວ ຂ້ອຍ ຖ້າຂ້ອຍສັກຢາແຕ່ສະຫຼັງນອນເຈັບ. ເພິ່ນເປັນຫຍັງ? ເພິ່ນເມື່ອຍ ແລ້ວບ່າວພາໄປຫາໝໍ. ພາໄປຫາໝໍ ຖາມວ່າກ້າສັກບໍ່? ເພິ່ນວ່າເພິ່ນເມື່ອຍແຮງ ບໍ່ກ້າກໍຕ້ອງສັກ ໄປຮອດມັນໄຫ້. ບໍ່ ຂ້ອຍ ມາຮອດໝ່ອງນະ ໄຫ້ເດ້ ຊິໄຫ້ເດ້. ບໍ່ໄຫ້ແລ້ວເນາະ ຍັງບໍ່ທັນໄດ້ສັກກໍໄຫ້ແລ້ວ. ແມ່ເອີຍ ແມ່ເອີຍ ຕາຍເນາະ ໂອ້ຍ ຕາຍເນາະ ສັກຢາຊື່ໆກໍຊິຕາຍ. ໂອ້ຍ ຂ້ອຍກໍບໍ່ໃຫ້. ພີ່ນ້ອງເອີຍ ບໍ່ວ່າເຈົ້າແຕ່ເກີດມາຍັງບໍ່ເຄີຍສັກຢາບໍ່? ຮະ? ໂອ້ຍ ຂ້ອຍເຈັບ ຂ້ອຍໄຫ້ ຂ້ອຍສັກຢາບໍ່ໄຫ້. ເຈົ້າກໍໄຫ້ບໍ່? ບໍ່ເຄີຍ. ປ້າ ຂ້ອຍຕອນຍັງນ້ອຍ ຂ້ອຍສັກຢາຕະຫຼອດເລີຍ. ຄືໄຫ້ ຕອນແມ່ເຖົ້າຂ້ອຍເປັນແພດນະ ແມ່ເຖົ້າຂ້ອຍພາໄປສັກຕະຫຼອດ. ໄຫ້ອີ່ຫຼີເດ້ ແບບຢ້ານອີ່ຫຼີເດ້. ເພິ່ນຊິບໍ່ຊັອກບໍ່? ເບິ່ງກ່ອນ. ນ້ອງລາວ ບໍ່ເປັນຫຍັງເນາະ ນ້ອງລາວເພິ່ນ. ຮະ? ອັນຢ້ຽມແບບ ສັກເລີຍ ສັກເລີຍ. ບໍ່ເປັນຫຍັງ ໂອ້ຍ ເຮັດໄວ້ຊິຕາຍ ມີແຕ່ບໍ່ສັກແລ້ວຊິຕາຍນີ້. ຂ້ອຍແບບນີ້ແຫຼະ ບໍ່ສັກຊິຕາຍແລ້ວ. ໂອ້ຍ ເຂົາສັກບໍ່ຕາຍ ຕອນມາ ເຂົາສັກຈັກໜ້ອຍກໍແລ້ວແລ້ວ ບໍ່ເຈັບນະ. ຜູ້ເພິ່ນບໍ່ຢ້ານ ລາວບັດຢ້ານເດ້. ຢ້ານຈົນໂຕຈົນສັ່ນ ເຮັດແນວນີ້ນະ ຈັກສົງສານ ຈັກຢາກຫົວແນ່. ອີ່ໂຕນເພິ່ນແນ່ ແມ່ສົງສານເພິ່ນແນ່. ປ້າ ເປັນຢ້ານດີເນາະ. ສີດຢາ ເຊື່ອຂ້ອຍນີ້ ບີບລົງ. ບໍ່ຕາຍດອກ. ໂອ້ ຈັກຊິຫົວຈັກ ນອນ ນອນລົງ ນອນລົງ. ນອນລົງ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ເອົາແບບສະອຶ້ນໆ ໄດ້ ໄດ້ນີ້. ໂອ້ຍ ເນາະ ຈົນຄືຊັກວະນີ້. ເສຍຫາຍ. ເອົາ ໄປນອນ. ບໍ່ຕາຍ ບໍ່ຕາຍ ບໍ່ຕາຍ. ສະແດງວ່ານ້ອງໄຊຍັງບໍ່ທັນໄດ້ເບິ່ງບໍ່ຄລິບນີ້? ຍັງ. ຮຽບຮ້ອຍ ຮຽບຮ້ອຍເນາະ ຮຽບຮ້ອຍ ຮຽບຮ້ອຍ. ລຸກ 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 ໃຫ້ນອນ ໃຫ້ນອນກ່ອນໜ້ອຍໜຶ່ງ. ຈັກໜ້ອຍນ້ອງກໍໄຫ້ນຳເດີ. ບໍ່ ນ້ອງໄຫ້ນຳບໍ່? ໂດຍ. ມ່ນ ຕົ້ນເອື້ອຍ. ໂອ້ຍ ເປັນຈັ່ງໃດເດນີ້ ເຈັບຂະໜາດນັ້ນເລີຍບໍ່? ຄືສັກບໍ່ໄດ້ເຈັບ ແຕ່ເຮົາຢ້ານ. ປ້າໃຫຍ່ແລ້ວກໍຍັງໄຫ້. ປ້າ ຂ້ອຍຍັງນ້ອຍຄືບໍ່ໄຫ້. ໄຫ້ບໍ່ທາງນີ້ກະ? ນ້ອງລະ ເຈົ້າເອົາວ່າຈັກເຂັມເຈົ້າ? ຮະ? ໂອ້ຍ ເຊົາແລ້ວ ເຊົາແລ້ວ ບາດນີ້ກິນເຂົ້າແຊບຄືເກົ່າບາດນີ້. ດຽວຊິພາໄປຊື້ຂະໜົມຍົວະເນາະ. ເພິ່ນຈະຕື່ນແລ້ວ. ບາດນີ້ມີເພບໆຢູ່ນີ້ເດີ ລຸກບໍ່ໄດ້ເດີບາດນີ້. ຂ້ອຍຢາກເບິ່ງຕອນລາວຕົກ. ໂອ້ຍ ເປັນພິການແລ້ວບາດນີ້ພີ່ນ້ອງເອີຍ. ລຸກບໍ່ໄດ້ບາດນີ້. ເບິ່ງຍາມໃດກໍຫົວຍາມນັ້ນລະບ່າວກະ ອົດຫົວບໍ່ໄດ້. ປ້າ ເນາະ. ເທົ່າໃດອ້າຍ? ສັກວັກຊີນໃຫ້ກະຕຶກລະ. ຮະ? ສັກວັກຊີນເຈັບແຮງ. 350,000 ເນາະ. ໂດຍ ໂອເຄ. ບໍ່ ແພງອີ່ຫຼີເນາະ. 400,000 ພຸ້ນໄດ໋ທັງເບິດ. ບໍ່ ວ່າໄດ້ເພິ່ນເພີ່ມຢາໃຫ້ອີກເປັນ 400,000. ໂດຍ ປ້າ ຫຼັງອາຫານ ຫຼັງອາຫານເນາະ. ລູກຂ້ອຍຍັງບໍ່ໄດ້ໄຫ້ ເຂົາສັກແລ້ວ. ບໍ່ ບໍ່ໄດ້ໄຫ້ ຍິ້ມ. ເອີ ຕື່ນແລ້ວເນາະ. ສະບາຍດີ. ສະບາຍດີ ສະບາຍດີ. ນັ່ງໄດ້ແລ້ວບໍ່ບັດນີ້? ເປັນແລ້ວ. ຄານແລ້ວບໍ່? ຍັງ. ກຳລັງຮຽນນັ່ງ. ອຶບ ໂອ້ ໂອ້ ຍິງນະ. ເຢາະ ສະບາຍອັນນີ້ ມີໄຫ້. ຄືນກໍບໍ່ໄຫ້. ບໍ່ໄດ້ຊົນອັນນີ້. ນັ້ນເດີ. ເອົາເນາະ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບໍ່ໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ບໍ່ມີຂອງຝາກຂອງຕ້ອນນະ ນ້ອງຊາຍມາຢ້ຽມມາຢາມ. ໂດຍ ບໍ່ເປັນຫຍັງ. ຖ້າກິນເຂົ້າກ່ອນແຫຼະບໍ່ໄລ. ໂອ້ຍ ກິນຮ້ານເຈ້ ຢູ່ເຈ້ ຮ້ານເຈ້ອາລົມດີມາກິນນີ້. ໂດຍ. ໄອ້ຊອຍອີ່ຫຍັງ ສັ່ງລວກຈິ້ມເພິ່ນກິນ. ຫິວເຂົ້າແຮງ ມາມື້ຄືນນີ້ສະຫຼົບສະໄຫຼເລີຍ. ບໍ່ເຫັນບໍ່ ລົດປີ້ນໝ່ອງນະ? ລົດປີ້ນຢູ່ໃສ? ອ້າວ ໝ່ອງອັນນັ້ນເດ້. ປີ້ນ ປີ້ນລົງຫ້ວຍພຸ້ນເລີຍ. ບໍ່ ປີ້ນມື້ໃດນະ? ປີ້ນມື້ນີ້ ມື້ນີ້ ຄືນນີ້ແບບ ມື້ຄືນນີ້ບໍ່? ໂດຍ ຄືເວົ້າແລ້ວເພິ່ນຕັກ ເພິ່ນມີບຸນຢູ່ນັ້ນ. ແລ້ວວ່າເອົາ ແລ້ວວ່າເອົາມາແຕ່ພຸ້ນ ຍັງບໍ່ໄດ້ມາແຕ່ພຸ້ນ. ບໍ່? ໂດຍ. ແລ້ວເອົາໄປບໍ່? ໄປເບິ່ງບໍ່? ມັນບໍ່? ບໍ່ ບໍ່ໄດ້ໄປ ສະຫຼົບເປັດ. ໂດຍ. ເມື່ອຍແຮງ. ເອົາ ໂອເຄຊະເນາະ ມີແຕ່ທາງຄລິບນີ້ ທາງລະບ່າວກໍຊິໄດ້ເຂົ້າໄປຫາທາງສາວຄຳເພິ່ນອີກກ່ອນ. ໂດຍ ລ່ຳລາແລ້ວເດີນ້ອງຊາຍເດີ. ສະບາຍດີເດີ. ສະບາຍດີເດີ. ວັນເກີດເນາະມື້ນີ້ເນາະ. ໂດຍ Happy Birthday ເດີ ສຸກສັນວັນເກີດເດີນ້ອງດາວເດີ. ໂດຍ ຢູ່ດີມີແຮງເນາະ ວັນເກີດກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຄອບໃນຄົວເດີ ບັດນີ້ເດີ. ໂດຍ ໂດຍ ອ່ະເນາະພີ່ນ້ອງ. ບໍ່ໄດ້ກໍຄືກັນເດ້. ໂດຍ ໃຫ້ຄຳໃຫ້ຄູນເດີ. ໂດຍ ສາທຸເນາະ. ໂດຍ ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ກໍລ່ຳລາແດ່ເດີເນາະ. ໄປ ສຳບາຍດີ.